າຍດີ, ຂ້າພະເຈົ້າ ວິລະຄານ ສາຍຄຳໃບ ຈາກບໍລິສັດໂຄດແຄມລາວ. ມື້ນີ້ຈະມາສະເໜີກ່ຽວກັບ School Management ຈະເປັນລະບົບກ່ຽວກັບການລົງທະບຽນ ຫຼືວ່າການເສຍຄ່າເທີມຂອງຈັດການໂຮງຮຽນຂອງນັ້ນໆເນາະ. ລະບົບນີ້ຈະປະກອບມີຢູ່ສາມໂມດູນຫຼັກໆເນາະ, ຈະເປັນໂມດູນ Enroll Manager ເນາະ, ໂຕນີ້ຈະເປັນກ່ຽວກັບການຈັດການກັບການຊຳລະເນາະ, ເຊິ່ງປະກອບມີ Student Profile ເນາະ, ຈະເປັນຂໍ້ມູນກ່ຽວກັບນັກສຶກສາຜູ້ນັ້ນເນາະ ວ່າແມ່ນໃຜເນາະ, ຢູ່ໃນສົກຮຽນໃດ. ຕໍ່ມາຈະເປັນ Admission ຈະເປັນການເສຍຄ່າເທີມ ຫຼືວ່າລົງທະບຽນຄ່າເທີມເນາະ ໃນສົກຮຽນນັ້ນບໍເນາະ, ລົງວິຊາໃດເນາະ, ຈະໂຕນີ້ຈະເປັນເມນູທີສອງເນາະ ແລະ ເມນູທີສາມຈະເປັນ Report Manage Payment ເນາະ. Report Payment ຈະເປັນລາຍງານກ່ຽວກັບການຊຳລະເນາະ ວ່າສົກຮຽນນັ້ນມີໃຜຊຳລະແດ່ເນາະ, ໃຜຍັງຄ້າງຊຳລະຢູ່ເນາະ, ຊຳລະບໍ່ຄົບບໍ, ຈະເປັນການບອກລາຍງານໂຕນັ້ນເນາະ. ໂມດູນທີສອງຈະເປັນ Term Management ເນາະ, ຈະເປັນໂມດູນກ່ຽວກັບການຈັດການກ່ຽວກັບເທີມເນາະ, ເຊິ່ງປະກອບມີ Term Manager ເນາະ, ຈະຈັດການກັບເທີມເນາະ ວ່າເປັນສົກຮຽນໃດເນາະ, ເທີມນັ້ນປິດຫຼືຍັງເນາະ. ຕົວທີສອງຈະເປັນ Cost Item, Cost Item ຈະເປັນລາຍການເນາະ ກ່ຽວກັບການຊຳລະເນາະ. ຕົວທີສາມຈະເປັນ Term Cost ເນາະ, ຈະບອກວ່າລາຄາຂອງໄອເທັມຕົວນັ້ນເນາະ, ລາຍການຕົວນັ້ນມີລາຄາເທົ່າໃດເນາະ, ຈະມີປະກອບມີນັກສຶກສາທັງຜູ້ຍິງເນາະ ລາຄາໜຶ່ງ, ຜູ້ຊາຍເປັນລາຄາໜຶ່ງເນາະ, ນັກສຶກສາທີ່ຢູ່ໃນຫໍພັກອີກລາຄາໜຶ່ງເນາະ, ຍິງຊາຍເນາະ ກໍອີກ ມັນເປັນຄົນລະລາຄາກັນເນາະ, ຈະຈັດການຢູ່ຈຸດນັ້ນເນາະ. ຕົວຕໍ່ມາຈະເປັນ Metadata ຈະເປັນຂໍ້ມູນເນາະ, ຂໍ້ມູນໂດຍພື້ນຖານເນາະ, ລະບົບທີ່ຕ້ອງມີເນາະ, ເຮົາຕ້ອງຈັດການຕົວນີ້ກ່ອນເນາະ. ປະກອບມີ Department ເນາະ, ຈະເປັນຂໍ້ມູນພະແນກເນາະ ຫຼືວ່າສາຂາວິຊາຮຽນຜູ້ນັ້ນເນາະ, ຈະມີ Student Title ເນາະ, ຄຳນຳໜ້າຂອງນັກສຶກສາເນາະ, ຕົວຢ່າງຍິງຊາຍເນາະ ຫຼືວ່າເປັນພະບໍ ເປັນສາມະເນນບໍ, ຕົວນີ້ຈັດການຢູ່ຈຸດນັ້ນ. ແລ້ວມີ Ethnic ເນາະ, ຈະເປັນຂໍ້ມູນກ່ຽວກັບຊົນເຜົ່າເນາະ ວ່າຜູ້ນັ້ນຢູ່ຊົນເຜົ່າຫຍັງເນາະ. ມີ Religion ເນາະ, ເປັນສາສະໜາເນາະ, ສາສະໜາຜູ້ນັ້ນຖືສາສະໜາຫຍັງເນາະ. ມີ Marital Status ເນາະ, ເປັນສະຖານະວ່າແຕ່ງງານຫຼືວ່າໂສດ. ຕໍ່ໄປຈະເປັນ Province ເນາະ, Province ກ່ຽວກັບແຂວງເນາະ ວ່ານັກສຶກສາຜູ້ນັ້ນຢູ່ໃນແຂວງໃດ. ຕໍ່ໄປເປັນ Grade Manager ເນາະ, ຈະບອກວ່າຈັດການກ່ຽວກັບຊັ້ນເນາະ, ຊັ້ນຮຽນວ່າຜູ້ນັ້ນຢູ່ໃນຊັ້ນຮຽນປີທີເທົ່າໃດ. ຕໍ່ໄປເປັນ Room Class ເນາະ, Room Class ຈະເປັນກ່ຽວກັບຫ້ອງຮຽນເນາະ ວ່າມີຫ້ອງຮຽນຫຍັງແດ່ເນາະ ທີ່ນັກສຶກສາທີ່ສາມາດເຂົ້າໄປຢູ່ໄດ້ເນາະ.